ໄປທີ່ກອງປະຊຸມຝຶກອົບຮົມໃຫ້ນັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງ ສຳລັບການເກັບກຳຂໍ້ມູນ GIS ເພື່ອກະກຽມໃຫ້ແກ່ການສ້າງແຜນທີ່ເຂດສຳຫຼວດ ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ເຊິ່ງໃນວັນທີ 4 ມີນາ 2025 ທີ່ເມືອງວັງວຽງ ແຂວງວຽງຈັນ ໄດ້ມີກອງປະຊຸມຝຶກອົບຮົມໃຫ້ແກ່ນັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງ ສຳລັບການເກັບກຳຂໍ້ມູນ GIS ໂດຍການເປັນປະທານຂອງທ່ານນາງ ພອນສະລີ ສຸກສະຫວັດ ຫົວໜ້າສູນສະຖິຕິແຫ່ງຊາດ, ຄະນະຊີ້ນຳລະດັບຊາດ ແລະ ເປັນຜູ້ປະຈຳການຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025. ມີສຳມະນາກອນຈາກຫ້າແຂວງພາກໃຕ້ 240 ກວ່າທ່ານ ພ້ອມດ້ວຍຄູຝຶກເຂົ້າຮ່ວມ. ກອງປະຊຸມຝຶກອົບຮົມໃຫ້ນັກເດີນສຳຫຼວດ ແລະ ນັກກວດກາຂັ້ນແຂວງ ສຳລັບການເກັບກຳຂໍ້ມູນເພື່ອກະກຽມໃຫ້ແກ່ການສ້າງແຜນທີ່ເຂດສຳຫຼວດ ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ເພື່ອໃຫ້ນັກສຳມະນາກອນທີ່ເຂົ້າຮ່ວມໃຫ້ມີທັກສະອັນຈຳເປັນໃນການຈັດຕັ້ງປະຕິບັດການເກັບກຳຂໍ້ມູນຂ່າວສານທາງດ້ານພູມິສາດ ໂດຍນຳໃຊ້ແຜນທີ່ພາບຖ່າຍດາວທຽມເພື່ອກຳນົດເຂດສຳຫຼວດ. ສຳລັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ເນັ້ນເຖິງການເກັບກຳຂໍ້ມູນຈຸດທີ່ຕັ້ງຂອງບັນດາອາຄານ ແລະ ທີ່ຢູ່ອາໄສ ເພື່ອສ້າງເຂດສຳຫຼວດ ແມ່ນວຽກງານໜຶ່ງທີ່ສຳຄັນໃນຂະບວນການກະກຽມການຈັດຕັ້ງປະຕິບັດການສຳຫຼວດ, ເປັນຂັ້ນຕອນທີ່ມີຜົນຕໍ່ຄຸນນະພາບ, ຜົນສຳເລັດ ແລະ ຄວາມໜ້າເຊື່ອຖືຂອງການສຳຫຼວດ. ການກຳນົດເຂດສຳຫຼວດທີ່ຈະແຈ້ງ ແລະ ຊັດເຈນ ຈະສາມາດຊ່ວຍໃນການຫຼີກລ່ຽງການຈົດນັບຊ້ຳຊ້ອນ, ການຕົກຫຼົ່ນ ແລະ ຈະເປັນເຄື່ອງມືໃນການຕິດຕາມ ແລະ ປະເມີນການເກັບກຳຂໍ້ມູນພາກສະໜາມ ແລະ ຈະນຳໃຊ້ໃນການວິໄຈ ແລະ ເຜີຍແຜ່ຂໍ້ມູນດ້ວຍລະບົບແຜນທີ່, ກວມເອົາທຸກຂັ້ນຕອນການເກັບກຳຂໍ້ມູນ GIS ເພື່ອຮັບປະກັນເຖິງປະສິດທິພາບ, ປະສິດທິຜົນ ແລະ ໃຫ້ສຳເລັດຕາມແຜນທີ່ໄດ້ກຳນົດໄວ້. ສິ່ງສຳຄັນແມ່ນຮຽກຮ້ອງໃຫ້ບັນດາສຳມະນາກອນໃຫ້ເອົາໃຈໃສ່, ຮຽນຮູ້ ແລະ ສາມາດນຳໄປຈັດຕັ້ງປະຕິບັດຕົວຈິງໄດ້ໃນພາກສະໜາມຕາມການມອບໝາຍ ແລະ ຄວາມຮັບຜິດຊອບຂອງຕົນ. ການນຳໃຊ້ລະບົບຂໍ້ມູນຂ່າວສານພູມສາດ GIS ຫຼື ແຜນທີ່ເອເລັກໂຕນິກ ເປັນເທັກໂນໂລຊີຂັ້ນສູງ ແລະ ເປັນວິທີການໃໝ່ທີ່ມີປະສິດທິພາບ, ເຊິ່ງແນະນຳຈາກອົງການສະຫະປະຊາຊາດ ໃນການຈັດຕັ້ງປະຕິບັດການສຳຫຼວດສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ເຫັນໄດ້ຄວາມສຳຄັນ ແລະ ຜົນປະໂຫຍດຈາກການນຳໃຊ້ເທັກໂນໂລຊີຂັ້ນສູງດັ່ງກ່າວ ເຂົ້າໃນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໂດຍສະເພາະແມ່ນໂອກາດທີ່ຈະສ້າງລະບົບຖານຂໍ້ມູນພູມສາດແຫ່ງຊາດ ໂດຍການນຳໃຊ້ພາບຖ່າຍດາວທຽມທີ່ມີຄວາມຊັດເຈນສູງ ໃນການເກັບກຳຂໍ້ມູນຈາກຈຸດທີ່ຕັ້ງຂອງບັນດາອາຄານ, ສິ່ງປຸກສ້າງຕ່າງໆ, ລວມທັງເຂດທີ່ຢູ່ອາໄສ ແລະ ບໍ່ແມ່ນທີ່ຢູ່ອາໄສຂອງປະເທດ. ລະບົບຖານຂໍ້ມູນດັ່ງກ່າວຈະຊ່ວຍໃນການສ້າງຂອບເຂດຂອງບ້ານ, ເຊິ່ງສາມາດນຳໃຊ້ໄດ້ຫຼາຍຈຸດປະສົງ ເຊັ່ນ ການບໍລິການພື້ນທີ່ດິນ, ການບໍລິການປ່າໄມ້ ແລະ ອື່ນໆ ໄດ້ຢ່າງມີປະສິດທິພາບ. ນອກຈາກນີ້ຍັງສາມາດນຳໃຊ້ໃນທາງສະຖິຕິ ໃນການວິໄຈ ແລະ ນຳສະເໜີຂໍ້ມູນດ້ວຍລະບົບແຜນທີ່ອີກດ້ວຍ.